ກອງກາຍະສິນແຫ່ງຊາດ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈັດການສະແດງກາຍະສິນ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ເພື່ອໃຫ້ມີບັນຍາກາດທີ່ເບີກບານມ່ວນຊື່ນ. ໃນຄ່ຳຄືນຂອງວັນທີ 28 ຫາ 29 ມີນາ 2025 ຜ່ານມາ, ຢູ່ທີ່ໂຮງກາຍະສິນແຫ່ງຊາດ ບ້ານສະຫວ່າງ ເມືອງຈັນທະບູລີ, ນະຄອນຫຼວງວຽງຈັນ ໄດ້ມີການສະແດງກາຍະສິນ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ຫາກໍຜ່ານໄປ, ໂດຍການເຂົ້າຮ່ວມຮັບຊົມຂອງທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ມີບັນດາຄອບຄົວການນຳ, ອະດີດການນຳ ພ້ອມດ້ວຍມວນຊົນເຂົ້າຮ່ວມຮັບຊົມ. ໂອກາດຈັດງານສະແດງຄັ້ງນີ້, ທ່ານນາງ ວອນວິໄລ ລັດຖະຟ້າສະຫວ່າງ ຜູ້ອຳນວຍການກອງກາຍະສິນແຫ່ງຊາດ ໄດ້ກ່າວວ່າ, ການສະແດງຄັ້ງນີ້ແມ່ນເປັນການສ້າງບັນຍາກາດສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ເປັນຂະບວນຟົດຟື້ນມ່ວນຊື່ນ, ທັງເປັນການສ້າງກິດຈະກຳການສະແດງຮັບໃຊ້ມວນຊົນ, ສ້າງເງື່ອນໄຂໃຫ້ແກ່ພະນັກງານນັກສະແດງກອງກາຍະສິນແຫ່ງຊາດ ໄດ້ມີສ່ວນຮ່ວມໃນວັນທີ່ມີຄວາມໝາຍສຳຄັນຂອງພັກຂອງຊາດ, ໂດຍພາຍໃຕ້ການຊີ້ນຳຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ເຊິ່ງການສະແດງຄັ້ງນີ້ໄດ້ສ້າງສີສັນ, ຄວາມລະທຶກໃຈ, ຄວາມອັດສະຈັນ, ສີສັນການປະຍຸກ ແລະ ປະສົມປະສານບົດສະແດງໃນແຕ່ລະລາຍການ, ທັງໄດ້ນຳເອົາບົດເພງທີ່ຫາກໍສະແດງຮັບໃຊ້ໃນພິທີສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ບາງບົດເພງມາປະຍຸກ ແລະ ປະກອບໃສ່ບົດສະແດງ ເພື່ອສ້າງສີສັນໃນການສະແດງໃຫ້ຄຶກຄື້ນມ່ວນຊື່ນ ແລະ ມີຄວາມໝາຍ, ສະແດງບົດວິທະຍາກົນ, ຕະຫຼົກຊວນຫົວ, ພິເສດລາຍການສະແດງທີ່ສ້າງຄວາມມ່ວນຊື່ນ ແລະ ຖືກໃຈແກ່ເຫຼົ່າບັນດາເດັກນ້ອຍລູກຫຼານທີ່ເຂົ້າຊົມສ້າງສຽງຫົວ ຄື ການສະແດງຂອງໝານ້ອຍ ແລະ ລິງນ້ອຍທີ່ແສນຮູ້, ລວມໄປເຖິງລາຍການສະແດງອື່ນໆ ທີ່ໄດ້ສ້າງຄວາມປະທັບໃຈ ແລະ ຄວາມເພີດເພີນ ໃຫ້ກັບຜູ້ເຂົ້າຊົມທີ່ເຂົ້າຮ່ວມງານຢ່າງລົ້ນຫຼາມ. ທີ່ສຳຄັນໃນງານສະແດງຄັ້ງນີ້ ຍັງໄດ້ຮັບການອຸປະຖຳຈາກບັນດາຄອບຄົວການນຳພັກລັດ, ຜູ້ປະກອບການ, ນັກທຸລະກິດ ລວມເປັນເງິນ 70 ກວ່າລ້ານກີບ ເພື່ອປະກອບສ່ວນໃຫ້ກັບການສະແດງ ແລະ ເປັນກຳລັງໃຈໃຫ້ນັກສະແດງກາຍະສິນທຸກຄົນໄດ້ພັດທະນາສີມືເພື່ອສະແດງຮັບໃຊ້ສັງຄົມຕະຫຼອດໄປ.